ແຕ່ເປັນສາວມາເນາະ ກະມີບັນຫາກ່ຽວກັບເລື່ອງມົດລູກນຳ ແລະກະຂໍ້ສຳຄັນທີ່ສຸດແມ່ນວ່າ ໄດ້ມາຮ້ອນວ່າ ຕອນນີ້ເພິ່ນມີ ໄດ້ລົງໄປບ້ານແມ່ເນາະ ໄປຢ້ຽມຢາມເນາະ ຫຼືວ່າໄປຫາພີ່ນ້ອງພໍ່ເພິ່ນເອງ ແລ້ວກໍເປັນໄຂ້ຍຸງ ແລ້ວໄປຕິດໄຂ້ຍຸງນຳກັນ. ແຕ່ມື້ນີ້ເພິ່ນໄດ້ມາກິນນ້ຳດັບຜັກອີຫຸມເນາະ ເພິ່ນບໍ່ໄດ້ໃສ່ນ້ຳທະເລນະ. ມື້ນີ້ຢາກມາຟັງຈາກປາກເພິ່ນເລີຍ. ສະບາຍດີນ້ອງດອນ. ເຈົ້າ ສະບາຍດີ. ໂດຍ ເຈົ້າ ເນາະ. ແຕ່ກີ້ເນາະ ເຮົາກໍມີບັນຫາເລື່ອງພະຍາດຫຼາຍແນວວ່າຊັ້ນຊະ. ເຈົ້າ. ຕັ້ງແຕ່ກໍຊິມີພະຍາດຫັ້ນບໍ່ ວ່າແຕ່ນ້ອຍມັກໄຂ້ເນາະ. ອໍ ມັກໄຂ້ ມັກໄຂ້ຫຼາຍ ມັນເລີຍເປັນແບບພະຍາດເລືອດຈາງຫັ້ນນະ. ແຕ່ກ່ອນເຮົາຈະບໍ່ເປັນຄົນແບບນີ້ເນາະ ເປັນຄົນແບບຈ່ອຍໆ ເຫຼືອງໆ ເພາະວ່າເຮົາມີບັນຫາເລື່ອງເລືອດຈາງ ແລ້ວກໍມັກ ເຈົ້າ ມັກເຈັບຫົວເນາະ. ມັກເຈັບຫົວກໍບໍ່ຮູ້ສາເຫດວ່າມັນເຈັບຍ້ອນຫຍັງເນາະ. ກໍເລີຍໄປກວດວ່າຊັ້ນຊະ. ເຈົ້າ. ໄປກວດນຳໂຮງໝໍ ໄປກວດແລ້ວໝໍກໍບອກວ່າເປັນເລືອດຂຸ້ນເລືອດໜຽວເນາະ. ເປັນເລືອດຂຸ້ນເລືອດໜຽວ ເວລາຍາມຮອດຊ່ຳແດດອອກເນາະ ຊ່ຳ 10 ໂມງມັນຈະເຈັບມາໂລດເນາະ. ອໍ ເຈັບ ເຈົ້າ ເຈັບຂ້າງດຽວ ຕຶບໆໆ ມາຂ້າງດຽວ ເຮົາກໍບໍ່ຮູ້ສາເຫດເນາະວ່າມັນເຈັບຍ້ອນຫຍັງ. ເມື່ອໃດເຮົາມາໄດ້ຮູ້ຈັກກັບນ້ຳດຳຜັກອີຫຸມຕົວນີ້ເນາະ. ເຈົ້າ ໄດ້ ມາໄດ້ກິນເນາະ ຮູ້ສຶກວ່າຈັກມັນເຊົາຕອນໃດ ອາການເຈັບຫົວນະ ໂດຍທີ່ວ່າເຮົາບໍ່ໄດ້ສັງເກດເນາະ. ປຶບ ມັນເຊົາຕອນໃດວະ ມາຮູ້ເມື່ອອີກທີໜຶ່ງວ່າ ເອີ ມັນເຊົາແລ້ວເດ້ ອາການເຈັບຫົວນີ້ເນາະ. ອໍ ແລ້ວກໍ ເຈົ້າ ອາການທີ່ວ່າເລືອດຂຸ້ນເລືອດໜຽວຫັ້ນກະເຊົາໄປເນາະ. ບັດນີ້ຊິເລົ່າອີກເລື່ອງໜຶ່ງເນາະ ທີ່ວ່າມີປີນັ້ນເນາະ ທີ່ວ່າໄຂ້ລະບາດຫັ້ນນະ. ອໍ ເຂົາຊິເອີ້ນວ່າໄຂ້ອີ່ຫຍັງວະ ໄຂ້ ໄຂ້ເລືອດໜຽວ ໄຂ້ເລືອດໜຽວບໍ. ອໍ ເຂົາວ່າໄຂ້ມາຈາກກຳປູເຈຍບໍ ອີ່ຫຍັງນີ້ແຫຼະ. ອໍ ເພາະວ່າເຮົາກໍຢູ່ເມືອງໂຂງເນາະ ເປັນບ້ານນອກແດ່ເນາະ. ເຈົ້າ ເຈົ້າ ກໍຫາແພດຫາໝໍກໍຍາກວ່າຊັ້ນຊະ. ເອີ ເຈົ້າ. ພໍ່ແມ່ເນາະ ຢູ່ສອງເຖົ້າຢູ່ເຮືອນ ບໍ່ມີຄົນຢູ່ນຳ. ເຈົ້າ ເມື່ອເພິ່ນເຈັບເພິ່ນໄຂ້ ເຮົາກໍໄດ້ໄປຢາມເນາະ. ເອີ ໄດ້ເມືອເບິ່ງ ເມືອແລ້ວເພິ່ນໄຂ້ເນາະ ເຮົາໄປຕິດໄຂ້ຍຸງນຳເພິ່ນ. ເຈົ້າ. ໄປຕິດໄຂ້ຍຸງນຳເພິ່ນເນາະ ເມື່ອລູກກໍເປັນ ພໍ່ກໍເປັນ. ເຈົ້າ. ແມ່ກໍເປັນເນາະ. ເຈົ້າ. ບັງເອີນວ່າເຮົາໄດ້ຖືນ້ຳດຳຕົວນີ້ແຫຼະ. ເຈົ້າ. ເຮົາຖືເມືອສອງຂວດເນາະ. ເຈົ້າ. ເຮົາຖືເມືອສອງຂວດແລ້ວເຮົາໄປກິນເນາະ ເຮົາຄິດວ່າໄຂ້ເລືອດໜຽວເນາະ ເຮົາຄິດເຫັນວ່ານ້ຳດຳມັນດີເລືອດໜຽວ ເພິ່ນວ່າເນາະ. ເຈົ້າ. ຕາມ ເຈົ້າ ເຮົາໄດ້ແບບວ່າໄດ້ຟັງຫັ້ນນະ ເລື່ອງສຸຂະພາບມາ. ເຈົ້າ. ເພິ່ນວ່ານ້ຳດຳນີ້ມັນດີເລືອດໜຽວ ເຮົາກໍເລີຍເອົາໄປກິນເນາະ. ເຈົ້າ. ເມື່ອເຮົາເອົາໄປກິນແລ້ວ ເບິດຂວດໜຶ່ງຫັ້ນແຫຼະ ເຮົາບໍ່ໄດ້ສັກຢາເລີຍເນາະ. ແລ້ວກະບໍ່ໄດ້ສັກເລີຍນະ ພໍ່ກໍບໍ່ໄດ້ສັກ ລູກກໍບໍ່ໄດ້ສັກ ວ່າຊັ້ນຊະ. ເຈົ້າ. ກະເຊົາ. ຖືວ່າໄປໝົດເຮືອນແລ້ວ ໄປຕິດກັນແລ້ວເປັນໝົດເລີຍ. ແມ່ນ. ເປັນເບິດເລີຍ. ເຈົ້າ. ໄຂ້ອັນນັ້ນມັນຈະໄຂ້ນຳຄໍເຮົາພ້ອມ ແລ້ວກໍປວດເນາະ ຄວາມປວດນີ້ ໂອ້ ຢາກພັນລະນາເລີຍ. ແລ້ວກໍໄຂ້ ໄຂ້ນຳແຖວນີ້ກໍໄຂ້ ວ່າແຕ່ມີໝ່ອງກະດູກຕໍ່ເຮົານີ້ນະ ຄືວ່າມັນໄຂ້ເນາະ. ປວດຫັ້ນ ບໍ່ຢາກຈະພັນລະນາເລີຍ ຄວາມປວດວ່າຊັ້ນຊະ. ອໍ ເຈົ້າ ເນາະ ກະອັນນີ້ຄືນ້ອງດອນເພິ່ນໄດ້ມາແຊປະສົບການເນາະ ເພິ່ນວ່າເປັນໄຂ້ເລືອດໜຽວ ຫຼືວ່າເປັນໄຂ້ຍຸງແຫຼະເນາະ ຄືຕິດມາຈາກກຳປູເຈຍເນາະ ໃນຕອນນັ້ນ ແຕ່ເພິ່ນໄດ້ໄປກິນນ້ຳດຳແລ້ວເພິ່ນໄຄຂຶ້ນເນາະ. ທ່ານໃດທີ່ມີບັນຫາກ່ຽວກັບໄຂ້ຍຸງ ຫຼືວ່າໄຂ້ເລືອດໜຽວເນາະ ກໍລອງຊື້ໄປກິນລອງເບິ່ງ ແລ້ວກໍມັກເຈັບຫົວຂ້າງດຽວເນາະ ຄືເອີ້ນວ່າເລືອດຈາງເນາະ ເປັນເລືອດຈາງ ນ້ອງກໍໄດ້ມາກິນແລ້ວ ຕອນນີ້ສຸຂະພາບແຂງແຮງຂຶ້ນເນາະ. ເພິ່ນກໍຢາກມາແຊທຸກຄົນທຸກທ່ານ ຖ້າທ່ານໃດເປັນຢູ່ກໍສາມາດທີ່ຈະຊື້ໄປກິນໄປໃຊ້ເນາະ. ເມື່ອກ່ອນນ້ອງນີ້ທີ່ວ່າເຫັນຕອນນັ້ນເນາະ ໜ້າຕາບໍ່ໄດ້ເຊາະໃສແບບນີ້ ຄືເອີ້ນເພິ່ນຈະເຫຼືອງເນາະ ເປັນຫຍັງ ແຕ່ວ່າຕອນນີ້ສຸຂະພາບເພິ່ນແຂງແຮງຂຶ້ນເນາະ. ກະມື້ນີ້ກໍຂອບໃຈກັບນ້ອງດອນເນາະ ທີ່ມາແຊປະສົບການສິ່ງດີໆນີ້ໃຫ້ທຸກທ່ານເນາະ. ກະສຸດທ້າຍນີ້ກໍຢາກຂອບໃຈກັບນ້ອງດອນ. ເຈົ້າ ສະບາຍດີ. ເຈົ້າ.